ຫຼັງຈາກທີ່ເຮົາສະໝັກລະບົບ XRTH ເປັນທີ່ຮຽບຮ້ອຍ, ຂັ້ນຕອນຕໍ່ໄປກໍຄືໃຫ້ເຮົາມາຕັ້ງລະຫັດຄວາມປອດໄພ. ໃຫ້ເຮົາມາຈ້ຳບ່ອນຮູບໂປຣໄຟຕົວນີ້ ແລ້ວກໍເລື່ອນລົງ. ເຮົາຈະເຫັນມັນຂຽນວ່າ 2FA ເຫັນບໍ່ ຕົວນີ້ເນາະ ລະຫັດ. ແມ່ນເຮົາມາກົດບ່ອນນີ້ ກົດເປີດ ປຶບ ໂອເຄ ແລ້ວໃຫ້ເຮົາມາຄັດລອກເອົາໂຄດເນາະ ໂຄດຕົວນີ້ເລີຍ ປຶບ ແລ້ວກໍອອກ ມາເຂົ້າແອັບ 2FA ເນາະ ຕົວນີ້ເລີຍ ກົດເຂົ້າໄປ ປຶບ ແລ້ວກໍມາກົດບ່ອນກາບວກ ແລ້ວກໍມາກົດບ່ອນປ້ອນຄີການຕັ້ງຄ່າ. ຊ່ອງທຳອິດຈະເປັນຊື່ເດີ ຊື່ຕັ້ງຕາມໃຈຕົວເອງເລີຍ ຢາກຕັ້ງແບບໃດ ລາວ. ແລ້ວຊ່ອງທີສອງເນາະ ຈະເປັນໂຄດທີ່ເຮົາຄັດລອກມາເມື່ອກີ້ນີ້ເນາະ ມາວາງໃສ່ ແລ້ວກໍກົດເພີ່ມ. ໂອເຄ ເຫັນບໍ່ ມາແລ້ວເນາະ. ອອກຈາກໜ້ານີ້ໄປເຂົ້າໃນລະບົບ XRTH ຄືເກົ່າ. ແລ້ວຊ່ອງທຳອິດມັນຈະໃຫ້ເຮົາໃສ່ລະຫັດເດີ ລະຫັດຂອງ Gmail ເຮົາ ຕົວເຮົາຕັ້ງກ່ອນທີ່ເຮົາຈະເຂົ້າລະບົບຫັ້ນແຫຼະ ໃສ່ເລີຍ. ແລ້ວຊ່ອງຕົວນີ້ຈະເປັນລະຫັດ ມັນຈະສົ່ງໄປທາງ Gmail ເນາະ ກໍຄືໃຫ້ເຮົາມາກົດບ່ອນກາຍົນຕົວນີ້ ປຶບ ໂອເຄ ມັນສົ່ງໄປແລ້ວເນາະ. ມາເຂົ້າໃນແອັບ Gmail ໂອເຄ ຈ້ຳເຂົ້າໄປ ແລ້ວກໍມາຄັດລອກເອົາເລກຫົກໂຕຕົວນີ້ໄປວາງໃສ່ ປຶບ ແລ້ວກະຊ່ອງທີສາມກໍຄືຈະເປັນລະຫັດ 2FA ເນາະ ຕົວເຮົາຕັ້ງເມື່ອກີ້ນີ້ເນາະ ອອກໄປຄັດລອກເອົາມາວາງໃສ່ ກໍຄືຕົວນີ້ ເຫັນບໍ່ ເວລາມັນຈະເບິດ ປະເວລາມັນເບິດກ່ອນເນາະ ແລ້ວເອົາຕົວໃໝ່ ຄັດລອກເອົາໄປວາງໃສ່. ແລ້ວກົດເປີດໃຊ້ງານ ກົດ ໂອເຄ ຮຽບຮ້ອຍແລ້ວເນາະ. ວິທີເປີດລະຫັດ 2FA ງ່າຍໆ ເບິ່ງຄລິບນີ້ໃຫ້ຈົບ ເຈົ້າສາມາດຕັ້ງລະຫັດຄວາມປອດໄພໄດ້ດ້ວຍຕົວເອງເປັນແນ່ນອນ.